ເຮົາຄວນເຂົ້າເທຣດເວລາໃດຈຶ່ງຈະເໝາະສົມ ແລະ ສາມາດສ້າງກຳໄລໃນຕະຫຼາດໄດ້? ດຽວມື້ນີ້ຄິມຈະມາແນະນຳກ່ຽວກັບການວາງແຜນການເທຣດ ຫຼືວ່າເຂົ້າເທຣດເວລາໃດຈຶ່ງຈະເໝາະສົມ. ສຳລັບຄິມເອງເນາະທຸກຄົນເນາະ, ຄິມຈະວາງແຜນໄວ້ກ່ອນເລີຍວ່າມື້ໜຶ່ງຄິມຈະເຂົ້າຕະຫຼາດຢູ່ສາມຮອບ. ຖ້າເປັນມື້ສວຍຄິມຈະເຂົ້າຢູ່ປະມານສອງຮອບ, ຖ້າເປັນຕອນແລງຄິມຈະເຂົ້າຢູ່ຮອບໜຶ່ງ. ຖ້າວ່າມື້ໜຶ່ງເນາະ ບໍ່ມີເວລາເລີຍຕອນສວຍ ກໍຈະປ່ຽນມາເປັນຕອນແລງເຂົ້າສອງຮອບ, ຕອນສວຍເຂົ້າຮອບໜຶ່ງ. ເວລາທີ່ເໝາະສົມທີ່ສຸດກໍຄືເວລາທີ່ເຮົາພ້ອມ, ບໍ່ໄດ້ກ່ຽວວ່າໂມງນີ້ຕະຫຼາດງາມ ໂມງນັ້ນຕະຫຼາດຂີ້ຮ້າຍ, ບໍ່ແມ່ນທຸກຄົນ. ມັນຂຶ້ນກັບໂຕເຮົາເລີຍເນາະວ່າເຮົານີ້ນະພ້ອມບໍ່. ຖ້າຕະຫຼາດບໍ່ງາມ ຄົນບໍ່ພ້ອມກໍບໍ່ໂອເຄເນາະທຸກຄົນເນາະ, ເຂົ້າຕະຫຼາດບໍ່ໄດ້ຄືກັນ. ສະນັ້ນເຮົາຕ້ອງເຊບໂຕເອງກ່ອນເປັນອັນດັບແລກ ວ່າເຮົາພ້ອມທີ່ຈະເຂົ້າຕະຫຼາດລະບໍ່? ອາລົມເດເປັນແນວໃດເນາະ? ມີແຜນການເທຣດລະບໍ່? ການວາງແຜນການເງິນເດ ໄດ້ລະບໍ່? ຖ້າວ່າເຮົາວາງແຜນໂອເຄແລ້ວ, ແລ້ວຫຼັກໆທີ່ຈະເບິ່ງກໍຄືຕະຫຼາດ. ຖ້າວ່າໃນຮອບຕອນສວຍເນາະ ຕະຫຼາດນີ້ນິ່ງ ໂອເຄ ເຂົ້າງ່າຍ ເຮົາກໍເຂົ້າຕອນສວຍ ເພາະແຜນອີ່ຫຍັງເຮົາກຽມພ້ອມທຸກຢ່າງແລ້ວ, ໃຈກໍພ້ອມແລ້ວ, ບໍ່ອາລົມຮ້ອນເນາະທຸກຄົນເນາະ. ແຕ່ຖ້າຈະເປັນໂມງທີ່ເຂົ້າງ່າຍທີ່ສຸດ ຄິມຈະແນະນຳເປັນຕອນເຊົ້າເດີ້. ຕອນເຊົ້າໃນຊ່ວງ 6 ໂມງຫາ 7 ໂມງ ຄິມຈະເຂົ້າຮອບໜຶ່ງ, ແລ້ວຕອນບ່າຍເນາະທຸກຄົນເນາະ, ຕອນບ່າຍກໍຄື 1 ໂມງລົງມາຫາ 2 ໂມງ ຄິມຈະເຂົ້າອີກຮອບໜຶ່ງ. ຕອນແລງແມ່ນຊ່ວງ 8 ໂມງຫາ 9 ໂມງ ຄິມຈະເຂົ້າອີກຮອບໜຶ່ງ, ຈະຈັດເປັນສາມຊ່ວງ. ຖ້າໃນສາມຊ່ວງເນາະ ທີ່ເຮົາຕັ້ງໄວ້ ເຮົາບໍ່ໄດ້ເຂົ້າ ແມ່ນຈະແນະນຳເປັນຊ່ວງຮອບດຶກ. ຖ້າໃຜຢູ່ເດິກໄດ້ເນາະທຸກຄົນເນາະ, ອັນນີ້ສາຍນອນເດິກເດີ້, ແນະນຳສາຍນອນເດິກກໍຄື 1 ໂມງຂຶ້ນໄປຫາ 2 ໂມງ 3 ໂມງ. ຕະຫຼາດຈະນິ່ງ ເພາະຄົນບໍ່ເທຣດຫຼາຍໃນຊ່ວງຮອບດຶກ, ຕະຫຼາດຈະບໍ່ຜັນຜວນໜັກ. ນີ້ຈະເປັນໂມງການເທຣດທີ່ໂອເຄເນາະທຸກຄົນນະ. ເລີ່ມຕັ້ງແຕ່ຕອນແລງນີ້ ເລີ່ມຕັ້ງແຕ່ 7 ໂມງຂຶ້ນໄປຮອດ 23 ໂມງ. ຖ້າໃຜຢາກຈອບຕະຫຼາດຮອບເດິກກໍ 1 ໂມງ. ຖ້າເອົາແຜນແທ້ໆ ກໍສາມຊ່ວງເວລາກໍຖືວ່າເໝາະສົມແກ່ການເທຣດ. ສຳລັບການເທຣດການລົງທຶນນະທຸກຄົນ ມັນມີຄວາມສ່ຽງເນາະ, ແນະນຳໃຫ້ທຸກຄົນສຶກສາດີໆເນາະ, ວາງແຜນການຕະຫຼາດຊັດເຈນເນາະ, ຕັ້ງເປົ້າກຳໄລທີ່ຊັດເຈນໃຫ້ກັບຕົນເອງແລ້ວຈັ່ງເຂົ້າໄປ. ຖ້າທຸກຄົນລອງເຂົ້າໄປສຶກສາໃນໂມງທີ່ຄິມເວົ້າແລ້ວເນາະ ຍັງບໍ່ເຫັນຜົນ, ທຸກຄົນຕ້ອງເບິ່ງກ່ອນວ່າມື້ນັ້ນນະ ແມ່ນວັນເສົາວັນທິດຫຼືບໍ່. ຖ້າວັນເສົາວັນທິດ ຄິມຢາກຈະແນະນຳເລີຍທຸກຄົນ, ຕະຫຼາດມັນຜັນຜວນຫຼາຍເນາະ, ຖ້າຈັນອັງຄານເຖິງສຸກນີ້ ຄ່ອນຂ້າງຈະໂອເຄໃນການເຂົ້າຕະຫຼາດ. ເຮົາຕ້ອງເບິ່ງໄປພ້ອມທຸກຄົນ, ເພາະວ່າການເຂົ້າຕະຫຼາດຈະບໍ່ມີໂມງທີ່ຕາຍໂຕເດີ້ທຸກຄົນເດີ້, ຈື່ຄຳນີ້ໄວ້, ເພາະຕະຫຼາດຈະຜັນຜວນໄປເລື້ອຍໆ, ບໍ່ວ່າຈະເປັນຊົ່ວໂມງເນາະ, ເປັນມື້ເນາະ, ເປັນອາທິດ, ມັນຈະຜັນຜວນໄປເລື້ອຍໆ, ຈະບໍ່ຢູ່ເກົ່າ. ເວລາທີ່ຈະເຂົ້າເທຣດດີທີ່ສຸດກໍຈະເປັນເວລາທີ່ຕະຫຼາດບໍ່ຜັນຜວນ, ເປັນຕະຫຼາດທີ່ນິ່ງເນາະທຸກຄົນເນາະ, ຖືວ່າເໝາະສົມແກ່ການຫາເງິນເລີຍ. ຖ້າຕະຫຼາດຜັນຜວນແມ່ນບໍ່ແນະນຳເດີ້ທຸກຄົນເດີ້, ເພາະຕະຫຼາດຈະເບິ່ງທິດທາງຍາກເນາະ, ກຳນົດທິດທາງນີ້ຍາກແຮງ, ເພາະຕະຫຼາດຢູ່ໃນຊ່ວງນັ້ນຜັນຜວນ ແລະກະດີດແຮງ. ແນະນຳເປັນຕະຫຼາດທີ່ເຂົ້າງ່າຍ, ເປັນເທຣນຂາຂຶ້ນຂາລົງ, ຕະຫຼາດນິ່ງເກີນໄປກໍບໍ່ດີເນາະທຸກຄົນເນາະ, ນິ່ງເກີນໄປກໍເຂົ້າຍາກໜ້ອຍໜຶ່ງ. ສະນັ້ນເອົາເໝາະສົມຊະ, ເອົາເໝາະສົມກໍຄືເປັນຕະຫຼາດທີ່ບໍ່ຜັນຜວນຫຼາຍ, ບໍ່ນິ່ງຫຼາຍເກີນໄປເນາະ, ຕະຫຼາດທີ່ຄ່ອນຂ້າງຈະໂອເຄ, ເປັນແນວໂນ້ມຂາຂຶ້ນຂາລົງ, ອັນນີ້ຈະສາມາດຫາເງິນໄດ້ງ່າຍທີ່ສຸດ. ແລະສຸດທ້າຍນີ້ ການເທຣດການລົງທຶນມີຄວາມສ່ຽງ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້.